ລຸງໄປຫາໜໍ່ໄມ້ ເກີບກໍບໍ່ມີ ໝົດຂາດແລ້ວ. ໂດ ເບິ່ງຫັ້ນ. ນີ້. ເກີບນີ້ບໍ່ໝຸ່ນປ່າໜໍ່ໄມ້ນະ? ໂດຍ. ໂພດໂພ ພີ່ນ້ອງເອີຍ ຖືຈັກເດືອນແລ້ວນີ້ນະ? 2 ເດືອນແລ້ວ. 2 ເດືອນແລ້ວ. ຂາດກົ້ນຊ່ຳໃດ ຜູ້ຍິງໃດໃສ່ກົ້ນ ໃສ່ສົ້ງຂາດກົ້ນ ບໍ່ຄືຜູ້ຊາຍນະ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າມັນຈຳເປັນເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຕອນຄ່ອຍຄ່ຳລົງແລງເປັນຈັ່ງໃດ ທາງເພິ່ນມາຫາໜໍ່ໄມ້ໄດ້ຢູ່ບໍ່ເດ້ ພີ່ນ້ອງເອີຍເນາະ. ໂອ້ ເຮັດຈັງບັດນີ້ຄືປີນກົກມ່ວງເນາະ ໄດ້ຢູ່ບໍ່ໜໍ່ໄມ້ມື້ນີ້? ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງເພິ່ນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງ. ໂອ້ ໄມ້ກໍເລີ່ມຕາຍອີກແລ້ວເນາະ. ບາດທີນີ້ ໂອ້ ໂຕ ບໍ່ຍ່າງເງິນ ຫາໝາກມ່ວງສຸກ. ໂອ້ ປີນລູກຕົ້ນຢູ່ນີ້ເນາະ. ຊິໄດ້ກິນຢູ່ບໍ່ມື້ນີ້? ບໍ່ມີສຸກ ມີແຕ່ຕົວດິບ. ມີດິບບໍ່? ຕອນແລງໆ ພີ່ນ້ອງເອີຍເນາະ. ທັງເອື້ອຍທັງນ້ອງ ທັງສາວຫຼ້ານ້ອຍ ມາເອົາໝາກມ່ວງ ເພິ່ນເອີ້ນມ່ວງຫຍັງ ແມ່ນບໍ່ ມ່ວງໃຫຍ່ ແມ່ນບໍ່ ເພິ່ນເອີ້ນມ່ວງໃຫຍ່ບໍ່? ມ່ວງນີ້ແຊບເດ້ ຄັນສຸກ. ແຊບບໍ່? ໝາກມ່ວງໃຜນີ້ນະ? ມ່ວງແນວໃດ? ມ່ວງນ້ອຍ ມ່ວງເດືອນຫຼັງໜຶ່ງ ບໍ່? ກິນນຳກັນເນາະ. ຜູ້ນີ້ເຈົ້າຂອງ. ເຈົ້າຂອງຢູ່ເທິງພຸ້ນ. ໂດຍ. ອັນຖ່າຍບວຍຊ່ອງ. ຜູ້ທາງນັ້ນ. ກິນບໍ່ບຸນ? ຮະ? ກິນບໍ່? ບໍ່ກິນແລ້ວ ມັນດິບ. ໃຫ້ມັນສຸກກ່ອນເນາະ. ມັນສຸກກ່ອນ. ໂອ້ຍ ໄດ້ບໍ່? ສະບາຍດີລະ. ສະບາຍດີ. ໂດຍ ໄດ້ບໍ່ ໄປຫາໜໍ່ໄມ້ມາມື້ນີ້? ສອງຖົງ. ຂາຍເບິດແລ້ວ? ຍັງ. ຍັງບໍ່ໄດ້ຂາຍຊ້ຳ. ຍັງເອົາຫົວ ເອົາຫົວ. ຢູ່ໃສ? ນັ້ນ ໄປຫົວເລີຍຈັງຕົວ. ແມ່ນບໍ່? ແມ່ນເພິ່ນລັກໄປແລ້ວບໍ່ເນາະ ຄືບໍ່ເຫັນ? ໄປເບິ່ງດູຫາ. ບໍ່ ແນມໄປຄືບໍ່ເຫັນ. ໄປເບິ່ງໄປ. ຮະ? ໂອ້ ບໍ່ ໃສ ເຈົ້າປະໄວ້ຮ້ານໃດດຽວນີ້? ເອົາ ຟັງສຽງເພິ່ນແດ່ພີ່ນ້ອງເອີຍ. ອັນນີ້ໄມດູລະ ຟັງສຽງກ່ອນພີ່ນ້ອງເອີຍ. ສຸດຫາໜໍ່ໄມ້ປະຈຳຕຳແໜ່ງລາວນີ້ພີ່ນ້ອງເອີຍເນາະ. ຍັງບໍ່ໄດ້ປ່ຽນຊຸດຢູ່. ໂດຍ. ໃສ? ນີ້. ຄືບໍ່ເຫັນພີ່ນ້ອງເອີຍ. ໂອ້ ຫ້ອຍຢູ່ນີ້. ໂດຍ. ຄິດວ່າບຽດຫິ້ວໄປແລ້ວນະ. ໄດ້ຖົງດຽວນີ້ບໍ່? ໂດຍ. ໄດ້ສອງຖົງເນາະ ເຈົ້າກິນເນາະ. ຖົງນ້ອຍ ຖົງນັ້ນຄົນຊື້ແລ້ວ. ເພິ່ນຊື້ໄປແລ້ວ. ໂດຍ. ເຈົ້າຂາຍໃຫ້ເພິ່ນຖົງເທົ່າໃດນີ້ນະ? 25. 25. ໂດຍ. ໂອ້ ຈັກໜ່ອຍເພິ່ນຜ່ານມາກໍຊື້ອີກນີ້ເນາະ. ໂດຍ. ບັດນ້ອງເຈົ້າໄປຫາຄືບໍ່ໄດ້ເຊົ້ານີ້? ບໍ່ໄດ້ ໝົດຄົນຫາແລ້ວ. ສະແດງວ່າເອື້ອຍນີ້ຊິຫາເກັ່ງກວ່າເນາະ. ໂດຍ. ໄປຫາໄດ້ມື້ລະຖົງສອງຖົງເນາະ. ໂດຍ. ຫາກໍໄດ້ 25 ພັນ. ໂດຍ. ກະຍັງເຫຼືອຖົງໜຶ່ງພີ່ນ້ອງເອີຍເນາະ. ຈະມາແຕ່ເຫິງນະບໍ່? ໂດຍ. ມາແຕ່ຫາໜໍ່ໄມ້ນະ. ໂດຍ. ໂດຍ. ມັນບັງເນາະ ເຂົ້າມາທາງນັ້ນເນາະ ເຂົ້າມາທາງນີ້ເຫັນເນາະ. ໂດຍ. ຮ້ານໂຕນັ້ນຂອງໃຜຊະ? ຂອງເຮົາເອງ. ຂອງເຮົາ ຂອງເຈົ້າຄືກັນບໍ່? ໂອ້ ເຮັດສອງຮ້ານເລີຍ. ໂດຍ. ເຮັດຂາຍແຕ່ໜໍ່ໄມ້ນີ້ບໍ່ ສອງຮ້ານນີ້ນະ? ໂດຍ. ໝ່ອງຫ້ອຍຂາຍໜໍ່ໄມ້ ມີກ້ວຍພ້ອມບໍ່ແຕ່ເກົ່າ? ບໍ່ມີ. ມີແຕ່ໜໍ່ໄມ້ຢ່າງດຽວເລີຍ? ໂດຍ. ໂອ້ ເຮົາບໍ່ມີສວນກ້ວຍ. ບໍ່ມີບໍ່? ໂດຍ. ຄືອັນນີ້ເດ້ ບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນນີ້ ຂອງໃຜຊະ? ໂດຍ. ນີ້ ຂອງເຮືອນເພິ່ນນີ້ບໍ່? ໂດຍ. ກ້ວຍຍັງບໍ່ມີເນາະ? ໂດຍ. ມີແຕ່ຫາໜໍ່ໄມ້ມາຫ້ອຍນີ້ນີ້. ໂດຍ. ແຕ່ລະມື້ເນາະ. ມື້ນີ້ໄດ້ສອງຖົງເນາະ ເຫຼືອຖົງໜຶ່ງ. ລໍຄົນຜ່ານໄປຜ່ານມາເພິ່ນກໍມາຊື້ ເບິດຊຸມື້ແລ້ວແຕ່ເກົ່ານະ. ໂດຍ. ຖ້າວ່າເຮົາມີໄດ້ຂາຍຄູ່ມື້ ເບິດຊຸມື້ແລ້ວຫວາ? ມັນບໍ່ມີນະ. ຮະ? ບໍ່ມີ. ແບບວ່າເຮົາມີ ແບບວ່າມີຂາຍຄູ່ມື້ນະ ເພິ່ນກໍມາຊື້ເບິດຕະຫຼອດບໍ່? ບໍ່. ບໍ່ເບິດ. ໂດຍ. ອໍ. ມື້ຄົນຊື້ ມື້ບໍ່ມີ. ບາງມື້ກໍບໍ່ມີ. ໂດຍ. ລຸງໄປຫາໜໍ່ໄມ້ ເກີບກໍບໍ່ມີ ໝົດຂາດແລ້ວ. ໂດ ເບິ່ງຫັ້ນ. ນີ້. ເກີບນີ້ບໍ່ໝຸ່ນປ່າໜໍ່ໄມ້ນະ? ໂພດໂພ ພີ່ນ້ອງເອີຍ ຖືຈັກເດືອນແລ້ວນີ້ນະ? 2 ເດືອນແລ້ວ. 2 ເດືອນແລ້ວ. ໂດຍ. ເອົາເກີບນີ້ແຫຼະໄປຫາໜໍ່ໄມ້ກໍໄດ້. ໂດຍ. ມັນຂາດແຕ່ເຫິງແລ້ວບໍ່? ໂດຍ. ໂອ້ ຂາດຄັກຂາດແນ່ ມີຄູ່ດຽວນີ້ບໍ່? ໂດຍ ບໍ່ມີແລ້ວ ມີແຕ່ຄູ່ດຽວນີ້. ຄູ່ດຽວເລີຍ. ໂດຍ. ອັນນີ້ຄືຄູ່ນີ້ນະ ໄປຫາໜໍ່ໄມ້ກັບອັນນີ້. ໂດຍ. ຊິອັນວ່າຍ່າງໄປຫຼິ້ນກັບຄູ່ນີ້ແລ້ວຫວາ? ໂດຍ. ອໍ ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ຫຍັບມາພີ້ລູກ ດຽວລົດ ນີ້ ມາຢືນຢູ່ພີ້ ຢືນ. ໂອ້ຍ ພີ່ນ້ອງເອີຍເນາະ ບໍ່ມີເງິນຊື້ເລີຍເກີບນະ. ໂດຍ. ຂາຍໜໍ່ໄມ້ເດ້ຊະ? ຂາຍໜໍ່ໄມ້ມັນບໍ່ໄດ້ເງິນ. ບໍ່ມີຊື້ເກີບ ເກີບກໍ 50. ເກີບ 50 ບໍ່? ໂດຍ. ໂອ້ 50 ພັນຄູ່ໜຶ່ງນະ. ໂດຍ. ໂອ້ ຂາຍໜໍ່ໄມ້ບາດໄດ້ 25 ພັນບາດນີ້. ໂດຍ. ໂດຍ ອັນວ່າອັນຂາຍມື້ນີ້ໄດ້ມື້ນີ້ແຫຼະ ຄິດວ່າຊິໄປຊື້ເກີບບໍ່ ຫຼືວ່າແນວໃດ? ຊື້ເກີບ ບໍ່ມີເງິນຊື້. ຊື້ຮ້ານນີ້ແຫຼະເນາະ ຢູ່ບ້ານດົງນີ້ບໍ່? ໂດຍ ໄປລົດໝູ່. ໄປລົດໝູ່ເອົາ. ໂດຍ. ໂດຍ ເຮົາໃສ່ເກີບຂາດຊິໄປຫຼິ້ນນຳໝູ່ ໝູ່ກະທ້ວງຢູ່ບໍ່? ໂດຍ. ຮະ? ໂດຍ. ເພິ່ນທ້ວງວ່າແນວໃດນະ? ເຈົ້າບໍ່ມີເກີບໃສ່ບໍ່? ແລ້ວເຮົາຕອບເພິ່ນວ່າແນວໃດບາດນີ້? ບໍ່ມີເກີບ ບໍ່ມີເງິນຊື້. ໂດຍ ອັນອາຍເພິ່ນຢູ່ບໍ່ ເພິ່ນທ້ວງແນວນີ້ລະ? ຫຶ? ຄິດອາຍເພິ່ນຢູ່ບໍ່? ອາຍ ບໍ່ມີເກີບ. ອາຍຢູ່ ແຕ່ວ່າເຮັດຈັ່ງໃດເຮົາບໍ່ມີເງິນຊື້ເນາະ. ໂດຍ. ໂດຍ ຫາໜໍ່ໄມ້ແຕ່ລະມື້ແຕ່ລະເວັນເນາະ ຄືໄປຊຸມື້ເດ້ເນາະ. ໂດຍ. ວານນີ້ກໍໄປເນາະ ວານນີ້ເນາະ. ໂດຍ. ມື້ນີ້ກໍໄປພີ່ນ້ອງເອີຍ ແຕ່ວ່າໄດ້ສອງຖົງ ຂາຍໄປແລ້ວຖົງໜຶ່ງ ຖົງ 25 ພັນເນາະ. ໂດຍ. ແຕ່ວ່ານ້ອງເພິ່ນໄປຫານຳບໍ່ໄດ້ມື້ເຊົ້ານີ້ເນາະ. ໂດຍ. ເອື້ອຍໄປຫາບໍ່ໄດ້ສອງຖົງ ໄປໄກເຕີບບໍ່ມື້ນີ້ນະ? ທາງນີ້ເຮົາໄປບໍ່ໄດ້ໄກ. ຄຳເຮົາໄປໄກນີ້ມັນຊິໄດ້ຫຼາຍກວ່ານີ້ບໍ່? ສາມຖົງກໍມີ ໄປໄກ. ໂດຍ ໄປໄກແລ້ວກໍຊິໄດ້ປະມານສາມຖົງເນາະ. ໂດຍ. ໄປຜູ້ດຽວເລີຍບໍ່ເຊົ້ານີ້ກະ? ໂດຍ. ບໍ່ຢ້ານບໍ່ໄປຜູ້ດຽວ? ບໍ່ຢ້ານ. ເຄີຍໄປແດ່ຕິ? ເຄີຍ ໄປຜູ້ດຽວຕະຫຼອດ. ເວລາເຮົາໄປສອນໄປຫຍັງນີ້ກໍໄປຜູ້ດຽວຄືກັນ? ໄປກັບໝູ່. ໄປກັບໝູ່ໄປສອນນີ້ເນາະ. ໂດຍ. ໄປຄົນດຽວບໍ່ມີຜ້າ. ເອີ ບໍ່ມີຜ້າ. ໂດຍ. ໄປຄົນດຽວ ໄປກັບໝູ່ກໍມີ. ໂດຍ ໂດຍ ນີ້ພີ່ນ້ອງເອີຍ ເກີບກໍຂາດເນາະ. ໂດຍ. ສົ້ງກໍຂາດພ້ອມໄດ໋ນະ ສົ້ງໃຫ້ເພິ່ນໃສ່. ໂດຍ ບໍ່ມີສົ້ງ. ສົ້ງກໍໃສ່ຈົນຂາດກົ້ນພີ່ນ້ອງເອີຍ. ເບິ່ງ ຂໍໂທດເດີລູກ ຫັນມາເບິ່ງດູ. ນີ້ພີ່ນ້ອງເອີຍ ຂໍໂທດນຳພີ່ນ້ອງເອີຍ ຂາດກົ້ນຊ່ຳໃດ ຜູ້ຍິງໃດໃສ່ສົ້ງຂາດກົ້ນ ບໍ່ຄືຜູ້ຊາຍເດ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າມັນຈຳເປັນເນາະ. ໂດຍ. ອັນນີ້ຂະໜາດຊຸດຫາໜໍ່ໄມ້ເດ້ນີ້. ໂດຍ. ມາຍັງບໍ່ໄດ້ປ່ຽນເລີຍ ເນາະ ຍັງບໍ່ປ່ຽນ ຍັງບໍ່ອາບນ້ຳ. ເທົ່າອາບນ້ຳພຸ້ນແຫຼະຈັ່ງໄດ້ປ່ຽນເນາະ. ໂດຍ. ເທົ່າກັບຊຸດໄປຫາໜໍ່ໄມ້ກັບຊຸດທີ່ວ່າຢູ່ເຮືອນນີ້ກໍເທົ່າຈົນເທົ່າອາບນ້ຳ. ໂດຍ. ເນາະ ມື້ຕໍ່ມື້ນີ້ຈັ່ງໄດ້ປ່ຽນ. ໂດຍ. ຫາເງິນຊື້ເຂົ້າແດ່ເນາະ ຢາກໄດ້ຂອງສ່ວນໂຕແດ່ກໍຍັງບໍ່ໄດ້ເນາະ. ໂດຍ. ໂດຍ ໂດຍ ເກີບຂາດພີ່ນ້ອງເອີຍ. ເບິດໃນເຮືອນມີຄູ່ດຽວເຈົ້ານະ? ໂດຍ. ບໍ່ມີໂຕປ່ຽນສຳລອງເລີຍບໍ່? ບໍ່ມີ ໝົດ ມັນຂາດແລ້ວເກີບ. ໄປຫາໜໍ່ໄມ້ຕະຫຼອດໝົດນີ້. ຫາໜໍ່ໄມ້ຕະຫຼອດເນາະ. ໂດຍ. ເມື່ອຍບໍ່ໄປຫາໜໍ່ໄມ້ນີ້? ເມື່ອຍ. ເມື່ອຍຄືໄປຊະ? ໄປບໍ່ມີເງິນ. ບໍ່ມີເງິນໃສ່ນ້ຳມັນໃຫ້ພໍ່ແມ່. ໂດຍ. ເຮົາໄປຫາກໍຍ້ອນເຮົາບໍ່ມີເນາະ. ໂດຍ. ຄັນບໍ່ໄປກໍບໍ່ໄດ້ ບໍ່ໄປກໍຄືຂາດໂລດເນາະ. ໂດຍ. ໃຫຍ່ພີ່ນ້ອງເອີຍເນາະ. ຊ່ວງໜໍ່ໄມ້ຫຼາຍນີ້ເຈົ້າຊິຫ້ອຍສອງຮ້ານບໍ່? ໂດຍ. ຫ້ອຍຮ້ານນັ້ນພ້ອມ? ນີ້ຮ້ານໂຕນີ້ ນີ້ເຮືອນໂຕນີ້ເດ້. ອໍ ບໍ່ແມ່ນຂອງເຈົ້າໂຕນີ້ນະ? ໂດຍ. ອໍ ໂຕນັ້ນນະຂອງເຈົ້າ? ໂດຍ. ໄດ້ ມື້ນີ້ຄືໄດ້ມາຫ້ອຍນີ້ຊະ? ບໍ່ໄດ້. ຮະ? ຍັງບໍ່ໄດ້ຫຼາຍ. ບໍ່ ເຈົ້າຄືມາຫ້ອຍຮ້ານເພິ່ນຊະມື້ນີ້? ຮ້ານນີ້. ຮ້ານນີ້ກໍໄດ້. ຮ້ານໃດກໍໄດ້ເນາະ. ໂດຍ. ຮ້ານໃດກໍໄດ້ເນາະ ຮ້ານນ້ອຍໆໜຶ່ງ ພີ່ນ້ອງເອີຍ ຮ້ານນ້ອຍຄອຍທາງໄດ໋ນີ້ນະ ອັນນີ້ນະເພິ່ນເອີ້ນຮ້ານນ້ອຍຄອຍທາງເນາະ ໜໍ່ໄມ້ຖົງດຽວກັນ ຄອຍທາງຄົນມາຊື້ຢູ່ເນາະ. ຈັກໃຜຊິມາຊື້ພີ່ນ້ອງເອີຍ ຄ່ຳລະບາດນີ້ ຄັນຂາຍບໍ່ໄດ້ກໍເກັບໄວ້ແກງບໍ່? ໂດຍ. ຊ່ວງໃດ ຕອນເຊົ້າບໍ່ ອັນເພິ່ນມາຫາຊື້ ຫວຽດມາຫາຊື້? ໂດຍ. ຄັນຫວຽດຊື້ນີ້ເພິ່ນໃຫ້ຖົງເທົ່າໃດ? ຖົງ 20,000. ຖົງ 20,000. ໂດຍ. ເພິ່ນຕໍ່ລົງອີກບໍ່? ໂດຍ. ອໍ ຫວຽດຊື້ນີ້ຊິຖືກກວ່າລາວເຮົາແມ່ນບໍ່? ໂດຍ. ເພິ່ນມີແຕ່ຕໍ່ບໍ່? ໂດຍ. ເຮົາກໍຂາຍບໍ່? ຂາຍ ບໍ່ມີເງິນ 20,000 ກໍຂາຍໝົດ. ໂດຍ 20,000 ກໍຂາຍຈຳເປັນເນາະ. ໂດຍ. ມັນບໍ່ມີຄົນຊື້. ໂດຍ. ເພາະວ່າຫວຽດນີ້ເພິ່ນຊິມັກກົດລາຄາເດ້ ຖ້າວ່າເພິ່ນຊື້ເປັນກິໂລ ກິໂລເທົ່າໃດ? ເຮົາບໍ່ຮູ້. ເຈົ້າບໍ່ໄດ້ເຄີຍຂາຍເປັນກິໂລບໍ່? ໂດຍ. ອໍ ເພາະວ່າຫວຽດນີ້ເພິ່ນຫາເລາະຊື້ນີ້ ເພິ່ນຊິຂາຍເປັນກິໂລນຳເດ້ເນາະ. ໂດຍ. ຫາເງິນພີ່ນ້ອງເອີຍເນາະ ທຸກຢ່າງຫັ້ນແຫຼະ ຫາຊື້ທັງເຂົ້າ ແຕ່ວ່າຕອນນີ້ກໍຍັງໂອເຄຢູ່ ພໍມີເຂົ້າກິນແດ່ແລ້ວເນາະ. ໂດຍ. ກໍຊິຫາຊື້ແນວອື່ນ ຫຼັກໆ ຫາຊື້ນ້ຳມັນໃຫ້ພໍ່ໃຫ້ແມ່ໄປໄຮ່ບໍ່? ໂດຍ. ອໍ ລາວປູກຍັງບໍ່ແລ້ວບໍ່ເຂົ້າ? ຍັງບໍ່ແລ້ວ. ຍັງບໍ່ແລ້ວຢູ່. ໂດຍ. ເປັນດິນທາງພໍ່ເຈົ້າເອງບໍ່ ຫຼືວ່າແນວໃດ? ບໍ່ແມ່ນ. ເປັນດິນໃຜຊະ? ເຮົາບໍ່ຮູ້ຄືກັນເດ້. ແຕ່ວ່າເຮົາໄປຂໍເຮັດບໍ່? ໂດຍ. ອໍ ເຮົາໄປຂໍເຮັດໄຮ່ເພິ່ນ ເຮັດດິນເພິ່ນ. ໂດຍ. ພໍໄດ້ປູກເຂົ້າເນາະ. ໂດຍ. ໂດຍ ເມື່ອກີ້ນີ້ລາວຜັດເຂົ້າປູກຫັ້ນນະພີ່ນ້ອງເນາະ ຜັດເຂົ້າປູກແມ່ນບໍ່? ໂດຍ. ເຂົ້າທີ່ວ່າໄປສັກຕາມໄຮ່ເນາະ. ໂດຍ. ໄປທາງໃດໄຮ່ເຈົ້າ ໄປທາງນີ້ບໍ່? ທາງນັ້ນ. ທາງນີ້. ໂດຍ. ໄກເຕີບບໍ່? ໄກ. ຕ້ອງຂຶ້ນພູອີກບໍ່ນີ້? ໂດຍ. ປະມານ 5 ຫຼັກ. ເພາະອັນຈາກຖະໜົນຫົນທາງນີ້ໄປປະມານ 5 ຫຼັກ. ໂດຍ. ຕ້ອງຂຶ້ນພູເຂົາອີກພີ່ນ້ອງເອີຍເນາະ. ໂດຍ. ມັນທາງມັນຍາກເດ້. ຍາກບໍ່? ໂດຍ. ຖ້າຍ່າງໄປນີ້ຍັງໄກເດ້ເນາະ. ໂດຍ. ໄປລົດກໍຍາກອີ່ຫຼີ. ແຕ່ວ່າເວລາໄປນະໄປເບິດເລີຍ ອັນນີ້ຂີ່ລົດນຳກັນເບິດເລີຍ ທັງແມ່ຕູ້ເຈົ້າ ທັງນ້ອງເຈົ້າ. ໂດຍ. ໂດຍ ໂດຍ. ເອົາຈ້ະພີ່ນ້ອງເອີຍ ຈັ່ງໃດເນາະ ຫາເງິນເພື່ອຊິໄດ້ ລາວກໍໄດ້ ຢາກໄດ້ເກີບກໍຍັງບໍ່ໄດ້ໃສ່ເນາະ. ໂດຍ. ນີ້ແຫຼະຊີວິດຄົນເຮົາພີ່ນ້ອງເນາະ ມັນເກີດມາບໍ່ເທົ່າທຽມກັນເນາະ ມີແຕ່ຫາເຊົ້າກິນຄ່ຳເນາະ ແທບບໍ່ພໍກິນ. ໂດຍ. ແຕ່ວ່າຊ່ວງນີ້ກະຖືວ່າໄດ້ກິນເຂົ້ານີ້ກິນອີ່ມກິນເຕັມຢູ່ເນາະ. ໂດຍ. ຖືວ່າບໍ່ໄດ້ອົດ. ໂດຍ. ບໍ່ໄດ້ອົດໃຫ້ນ້ອງກິນແລ້ວບັດນີ້ເນາະ. ໂດຍ. ກິນອີ່ມແລ້ວບັດນີ້ ເພາະວ່າມີເຂົ້າກິນຢູ່ເນາະ. ໂດຍ. ຫາກະເບິດເຄິ່ງເປົາເນາະ. ໂດຍ. ເພາະວ່າແປດຄົນກິນມັນກະຄາວດຽວໄດ໋ເນາະ ກິນບໍ່ເຫິງພີ່ນ້ອງເອີຍ. ສ່ວນຫຼາຍມັນເດັກນ້ອຍຊ້ຳເນາະ. ໂດຍ. ນີ້ແຫຼະ ມື້ນີ້ນີ້ ຄຳຂາຍເບິດນີ້ກໍແມ່ນບໍ່ໄດ້ໃຫ້ພໍ່ກັບແມ່ບໍ່ ເງິນນີ້ ຫຼືວ່າແນວໃດ? ຊື້ເກີບ ເກີບບໍ່ມີ. ໄປຊື້ເກີບເນາະ. ໂດຍ. ໂດຍ ໂດຍ. ມື້ວານອີກ ຫາໜໍ່ໄມ້ໃຫ້ແມ່. ມື້ວານນີ້ຫາໜໍ່ໄມ້ນີ້ ເອົາເງິນໃຫ້ແມ່. ໂດຍ. ວານນີ້ໄດ້ເທົ່າໃດ? 25 ບໍ່ໄດ້ຫຼາຍ. ຮະ? 25. ວານນີ້ໄດ້ 25. ໂດຍ. ທັງເບິດຫັ້ນໃດ? ໂດຍ. ໃຫ້ແມ່ເບິດ 25,000 ເລີຍ. ໂດຍ. ຄືບໍ່ໄດ້ຈົ່ງໄວ້ເລີຍວານນີ້ນະ? ໂດຍ. ແມ່ຂາຍ. ເພາະແມ່ຂາຍບໍ່ວານ? ໂດຍ. ແຕ່ວ່າເຈົ້າໄປຫາບໍ່? ໂດຍ. ໂດຍ ໂດຍ. ຖ້າແມ່ໄປຫາ ແມ່ໄປຫາກະ ເງິນກະແມ່ເອົາເກັບໄວ້ ຂອງເຈົ້າໄປຂາຍ ມາຫາມາຂາຍກະໃຫ້ແມ່ຄືເກົ່າ. ໂດຍ. ໃຫ້ແມ່ຊື້ແປ້ງນົວ. ໃຫ້ແມ່ຊື້ປາແດກແປ້ງນົວ. ໂດຍ. ໂດຍ ໂດຍ. ສະພາບເຮືອນຊານເຮົາຢູ່ກໍບໍ່ມີຫຍັງຄືເຫັນແຫຼະພີ່ນ້ອງເນາະ. ແຕ່ຕອນນີ້ນະ ພໍມີກັບເຂົ້າ. ໂດຍ. ຖືວ່າພໍໄດ້ຢູ່ໄດ້ກິນ ສ່ວນແນວອື່ນຍັງຂາດຫຼາຍຢ່າງເນາະ. ຫຼັກໆເລີຍກໍຄືເຮືອນຊານນ້ອງເພິ່ນແຫຼະເນາະ. ຢາກມີຄືໝູ່ຢູ່ບໍ່ລະ? ຢາກມີຄືໝູ່ ບໍ່ມີ. ຢາກມີຄືເຮືອນຄົນອື່ນໆເນາະ. ໂດຍ. ແຕ່ວ່າເລື່ອງເຮືອນກໍຢາກມີຢູ່ ແຕ່ວ່າມັນແນມໄປ ເຮົາຫາຍັງບໍ່ໄດ້ເນາະ. ໂດຍ. ຂະໜາດລຳພັງຊິຫາເງິນຊື້ເກີບກໍຍັງຍາກເນາະ. ໂດຍ. ໂດຍ ໂດຍ. ເຄີຍຢູ່ບໍ່ລະ ເວລາເຈົ້າໄປຫຼິ້ນນຳໝູ່ ໝູ່ເວົ້າໃສ່ເຈົ້ານີ້ວ່າ? ບໍ່ເຄີຍ ໝູ່ເອງບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ໂດຍ ໂດຍ. ບໍ່ມີກໍດີແລ້ວເນາະ. ໂດຍ. ເອົາ ມີແຕ່ສູ້ຫັ້ນແຫຼະ ເຮັດຈັ່ງໃດຊະເນາະ ມັນຫາຢູ່ ທາງນ້ອງເພິ່ນກະຖືວ່າຫາສຸດໆແລ້ວພີ່ນ້ອງເອີຍ ຄືນ້ອງເພິ່ນບໍ່ໄດ້ຢູ່ແລ້ວແຕ່ລະມື້ນະ ໄປຫາແຕ່ໜໍ່ໄມ້ ແຕ່ໜໍ່ໄມ້ໜໍ່ມັນເນາະ ເບິດໜ້າໜໍ່ໄມ້ນະ ຈັກຊິຫາຫຍັງມາຂາຍ. ບໍ່ມີແລ້ວ. ບໍ່ມີເລີຍ. ໂດຍ. ອໍ ບໍ່ມີລະດູການໜໍ່ໄມ້ ແມ່ນບໍ່ມີຫຍັງຫາມາຂາຍເລີຍບໍ່ເຈົ້ານະ? ໂດຍ. ບໍ່ມີແນວອື່ນເລີຍ? ໂດຍ. ພວກຜັກພວກຫຍັງກໍບໍ່ມີບໍ່? ເຂົາບໍ່ເຄີຍຂາຍຜັກ. ຜັກນະບໍ່ເຄີຍຂາຍ. ໂດຍ. ເຄີຍຂາຍແຕ່ໜໍ່ໄມ້. ໂດຍ. ເຂົາບໍ່ເຄີຍຂາຍຜັກ. ໂດຍ. ຫຼັກໆເລີຍນີ້ ໜໍ່ໄມ້ຢ່າງດຽວ. ໜ້າແລ້ງກໍຫາບໍ່? ໂດຍ. ຍາມແລ້ງກວ່ານີ້ຫັ້ນນະ ໜ້າແລ້ງທີ່ວ່າ ຊ່ວງທີ່ວ່າຝົນມັນຍັງບໍ່ຕົກເລີຍນີ້ ກໍໄປຫາແຕ່ໜໍ່ໄມ້ນີ້. ໂດຍ. ຫາຍາມຝົນບໍ່ຕົກມັນຊິເຫັນຢູ່ບໍ່? ມັນຊິ ບໍ່ເຫັນ. ບໍ່ເຫັນ. ໂດຍ. ຊ່ວງທີ່ວ່າຝົນຍັງບໍ່ຕົກນີ້ ເຈົ້າຫາມື້ໜຶ່ງນີ້ ຫາໄດ້ຈັກຖົງ ອັນວ່າທີ່ວ່າເຮົາໄປມາປອກເອົາແຕ່ແໜງມັນນະ? ມາປອກ. ຮະ? ມາປອກເອງ. ອັນນັ້ນແຫຼະ ແລ້ວໄດ້ຈັກຖົງ? ໄດ້ໜຶ່ງຖົງ. ຖົງໜຶ່ງ. ໂດຍ. ແລ້ວເຮົາມາຂາຍຖົງເທົ່າໃດບາດ? ຖົງ 25. ຖົງ 25 ຄືກັນ. ໂດຍ. ເພາະວ່າໜໍ່ໄມ້ຊ່ວງນັ້ນມັນຊິຫາຍາກກວ່າຊ່ວງນີ້ເນາະ. ໂດຍ. ໄປ 30 25 ກໍເອົາ 20,000 ກໍເອົາໝົດ. ອັນນີ້ຍັງວ່າຊ່ວງຝົນຕົກນີ້ມັນຍັງທຳມະດາ ຍັງຫາສະບາຍແດ່ໜ້ອຍໜຶ່ງເນາະ. ໂດຍ. ແຕ່ຊ່ວງນັ້ນມັນຍັງບໍ່ໄດ້ເປັນອັນຍອດແບບນີ້ເນາະ. ໂດຍ. ມັນຊິເປັນແໜງ ເປັນແໜງນ້ອຍໆ ສ່ຳນິ້ວມືນີ້ກໍເອົາເນາະ. ປອກເອົາໄປເລີຍພີ່ນ້ອງ. ໂດຍ. ຂາຍມາໄດ້ແລ້ວກໍແມ່ນຫາໃຫ້ແມ່ຊື້ເຂົ້າຊື້ນ້ຳເນາະ. ໂດຍ. ຫຼັກໆເລີຍແຫຼະພີ່ນ້ອງເອີຍ. ສູ້ຊີວິດຂະໜາດໃດນ້ອງເພິ່ນກໍໄດ້ ສູ້ຊີວິດເກືອບຈົນຂາດ ສົ້ງຈົນຂາດດາກພີ່ນ້ອງເອີຍເນາະ. ມີຈັກໂຕສົ້ງໃສ່ເຈົ້ານະ? ສອງໂຕ. ສອງໂຕ. ໂດຍ. ໂຕໃໝ່ໆນີ້ຫັ້ນໃດ? ໂຕໃໝ່ໆສອງໂຕ. ແຕ່ວ່າຊຸດຫາໜໍ່ໄມ້ນີ້ມີແຕ່ໂຕນີ້ບໍ່? ໂດຍ. ອໍ ຊຸດປະຈຳຕຳແໜ່ງເລີຍນະເນາະ. ໂດຍ. ຊຸດປະຈຳຕຳແໜ່ງທີ່ວ່າຫາໜໍ່ໄມ້. ໂດຍ. ເນາະ ເອົາ ຢາກໄດ້ເກີບເນາະ. ໂດຍ. ຂາຍໜໍ່ໄມ້ນີ້. ຊັ້ນມື້ອື່ນນ້າບ່າວຊິຊື້ມາໃຫ້ເດີ. ໂດຍ. ເກີບເດີ. ໂດຍ. ມື້ອື່ນຈະຊື້ມາໃຫ້ ຊື້ເກີບມາໃຫ້ເພິ່ນກ່ອນພີ່ນ້ອງເອີຍ. ເອົາແບບເກົ່ານີ້ບໍ່? ໂດຍ. ແບບໃດກໍໄດ້ບໍ່? ໂດຍ ແບບໃດກໍໄດ້. ເບີຫຍັງ ເບີຫຍັງ? ເບີ 39. ເບີ 39 40 ແລ້ວເນາະ. ໂດຍ. ເຜື່ອມັນບໍ່ມີ ໃຊ້ໄດ້ບໍ່ 40? ໂດຍ. ແຕ່ວ່າຫາເບິ່ງ 39 ກ່ອນ. ໂດຍ. ດຽວມື້ອື່ນນ້າບ່າວຊິຊື້ມາໃຫ້. ມື້ອື່ນຊິໄດ້ໄປຢູ່ບໍ່? ຊຳມື້ອື່ນຫາໜໍ່ໄມ້. ໄປຫາໜໍ່ໄມ້. ມາປະມານຕອນໃດມາ? 6 ໂມງ ໄປຫາໜໍ່ໄມ້ ເສັດ ໄດ້ໜໍ່ໄມ້ 12 ໂມງກໍເມືອ. 12 ໂມງລະມາ. ໂດຍ. ອໍ ເຈົ້າຊິໄປປະມານ 6 ໂມງ. ໂດຍ. ປະມານ 12 ໂມງຈັ່ງໄດ້ມາ. ໂດຍ. ອໍ ພໍດີແຫຼະເນາະ ເພື່ອຂຶ້ນມາພີ່ນ້ອງເອີຍ ມື້ອື່ນເນາະ. ພໍຕອນນ້ອງເພິ່ນມາແຕ່ຫາໜໍ່ໄມ້ເລີຍລະ. ໂອ້ ທາງນ້ອງຈະໄປໃສ ໄປໃສຫັ້ນນະ. ຫາໜໍ່ໄມ້ຂາຍຫຼັກໆເລີຍ ສອງເອື້ອຍນ້ອງ. ແຕ່ວ່ານ້ອງເຈົ້ານີ້ບໍ່ໄດ້ຄ່ອຍໄປປານໃດບໍ່? ນ້ອງຂ້ອຍກໍໄປຄືກັນ. ເມື່ອຍກໍພັກຜ່ອນກ່ອນ. ເມື່ອຍແລ້ວພັກຜ່ອນເນາະ. ໂດຍ. ແຕ່ວ່າລາວໄປມື້ນີ້ລະເນາະ ບໍ່ໄດ້ເນາະ. ໂດຍ. ໄປມື້ນີ້ບໍ່ໄດ້ເນາະ. ນີ້ກໍໄປຕົ້ມຈ້ຳແຈ່ວເດີນີ້ເນາະ. ໂດຍ. ຕົ້ມຈ້ຳແຈ່ວນີ້ ແຕ່ວ່າຕ້ອງຕັດໃຫ້ມັນອ່ອນໆເນາະ. ໂດຍ. ລ້າງຕົ້ມ. ເອົາ ຕົ້ມໄວ້ແລ້ວບໍ່ ມື້ອື່ນວ່າກິນນີ້? ຕົ້ມໄດ້. ໄດ້ບໍ່? ໂດຍ. ຕົ້ມມັນຈືດນີ້ຕົ້ມໄດ້ບໍ່? ໂດຍ. ມື້ຊິຊື້ເກີບມາໃຫ້. ໂດຍ. ອັນນີ້ຕົ້ມໃຫ້ມັນຈືດເດີ. ໂດຍ. ດຽວບ່າວຊິເອົາເງິນໃຫ້ດອກ ຄ່າໜໍ່ໄມ້ເດີ. ໂດຍ. ຄ່າໜໍ່ໄມ້ມັນກ່ອນ ອັນດຽວເກີບຊິຊື້ມາໃຫ້ມື້ອື່ນ. ໂດຍ. ເອົາເດີ ຂອບໃຈເດີ ຄ່າໜໍ່ໄມ້ເດີ. ໂດຍ. ດຽວເກີບມື້ອື່ນເດີ. ໂດຍ. ຊິຊື້ມາໃຫ້ ອັນນີ້ເອົາໄປຕົ້ມເດີ. ໂດຍ. ມີບໍ່ຟືນຕົ້ມ? ຕົ້ມແລ້ວມື້ອື່ນ ອັນນ່າ ຊື້ແຈ່ວມາ ອັນນ່າ ຈ້ຳນີ້ ແຊບເດ້ນີ້. ໂດຍ. ຕົ້ມມັນຈືດໆນີ້ ເອົາໄວ້ເນາະ. ຖົງ 20 ພັນກໍໄດ້ ຖ້າວ່າເພິ່ນມາຕໍ່ດີເນາະ. ໂດຍ. ເຮົາຢ້ານຂາຍບໍ່ໄດ້ເດ້ ມັນຄ່ຳເນາະ. ໂດຍ. ຫຼືວ່າເຈົ້າຢາກແກງບໍ່? ເຈົ້າຊິແກງກິນບໍ່ຊະ? ບໍ່. ຮະ? ຄັນເຈົ້າຢາກແກງກິນກໍແກງໂລດ. ຢາກຢູ່ບໍ່? ກິນເລື້ອຍແລ້ວບໍ່ ຫຼືວ່າແນວໃດ? ກິນແກງກໍໄດ້. ແຊບຢູ່ບໍ່ວານນີ້ ແກງວານນີ້? ແຊບ. ບໍ່ມີຫຍັງໃສ່. ບໍ່ມີຫຍັງໃສ່. ໂດຍ. ເອົາອີກບໍ່ໄປແກງຊະ? ເອົາອີກ. ຮະ? ໂດຍ. ເຈົ້າແກງກິນໂລດເດີຊັ້ນເດີ. ໂດຍ. ເອົາໄປແກງສູ່ພໍ່ສູ່ແມ່ກິນໂລດຊະ. ໂດຍ. ເນາະ. ຊິໃສ່ຫຍັງຊະມື້ນີ້ ແກງມື້ນີ້ນະ? ບໍ່ມີຫຍັງໃສ່. ບໍ່ມີຫຍັງໃສ່ອີກເລີຍ. ໂດຍ. ແຕ່ວ່າກໍກິນເນາະ ບໍ່ມີຫຍັງໃສ່ກັນເນາະ. ໂດຍ. ບໍ່ມີຫຍັງໃສ່ກໍແຊບ. ແຊບຄືເກົ່າ. ໂດຍ. ຈຳເປັນເນາະ. ໂດຍ. ເຮົາບໍ່ມີແນວກິນເນາະ. ໂດຍ. ໃສ່ແຕ່ ຫຼັກໆເລີຍເຈົ້າໃສ່ຫຍັງນະ? ເກືອ. ໂດຍ. ປາແດກ. ແດກ. ແປ້ງນົວ. ໂດຍ. ສາມຢ່າງນີ້ບໍ່? ໂດຍ. ເຂົ້າເບືອເນາະ. ໂດຍ. ເພາະວ່າຢານາງກໍບໍ່ໄດ້ໃສ່ແມ່ນບໍ່? ບໍ່ມີ. ບໍ່ມີກໍແມ່ນບໍ່ໄດ້ໃສ່ເລີຍເນາະ. ພວກອັນນ່າ ໝາກບວບ ໝາກຫຍັງ ຍອດອີ່ຫຍັງກໍແມ່ນບໍ່ໄດ້ໃສ່ ບໍ່ໄດ້ມີເລີຍ. ໂດຍ. ແກງແຕ່ໜໍ່ໄມ້ໂຫຼນໆ ໃສ່ແຕ່ເຂົ້າເບືອ ໂດຍ ພີ່ນ້ອງເອີຍເນາະ. ເອົາ ສາມີແຕ່ ຫຼັງຈາກທີ່ເຈົ້າໄປຫາໜໍ່ໄມ້ມານີ້ ດຽວບ່າວຊິຊື້ເກີບໃຫ້ເດີ. ໂດຍ. ຊິເບີ 39 ເນາະ. ໂດຍ. ໂດຍ ໂດຍ. ໄປຊະ ມື້ນີ້ຄ່ຳມືດເລີຍ ບ່າວກໍຊິເດີນທາງກ່ອນເດີ. ໂດຍ. ຢູ່ດີມີແຮງ. ໂດຍ ໂດຍ. ຂອບໃຈເດີ ສະບາຍດີ ໂຊກດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ສູ້ໆເດີຫຼ້າເດີ. ໂດຍ. ເຮັດຈັ່ງໃດຊະເນາະ. ໂດຍ. ໄປ ໄປເນາະ ໄປແກງໂລດເດີຊັ້ນເດີ. ໂດຍ. ໄປຊະພີ່ນ້ອງ ຄ່ຳມືດຕື່ນຕາແລ້ວ. ໂອ້ ຝົນກໍຊິຕົກອີກແລ້ວ ມືດ. ໄປຊະພີ່ນ້ອງເນາະ ທາງນ້ອງເພິ່ນກໍໄດ້ໄປຫາໜໍ່ໄມ້ມາ ໄດ້ສອງຖົງ ແຕ່ຂາຍບໍ່ເບິດພີ່ນ້ອງເອີຍເນາະ ຂາຍໄດ້ຖົງໜຶ່ງ ຖົງ 25 ພັນ. ຂາຍໜໍ່ໄມ້ ຢາກໄປຊື້ເກີບເນາະ ດຽວມື້ອື່ນວ່າເພິ່ນຊິຊື້ເກີບມາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ໄປ ພໍດີທາງບ່າວບຸນກໍມີເງິນທາງເອື້ອຍທີ່ວ່າໃຫ້ຊື້ເຂົ້າມານະ ດຽວບ່າວບຸນກໍຊິເອົາເງິນນັ້ນຊື້ເກີບໃຫ້ເພິ່ນພີ່ນ້ອງເອີຍເນາະ. ຍັງເຫຼືອຢູ່ ບ່າວບຸນກໍຊື້ມາໃຫ້ນ້ອງເພິ່ນ ພໍໄດ້ໄປຫາໃສ່ຫາໜໍ່ໄມ້ພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍລ່ຳລາເດີ ສະພີ່ນ້ອງ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ໄປແລ້ວ ດຽວຝົນຕົກ. ສະບາຍດີພີ່ນ້ອງ ໄປ.